ກິນນະ. ເດ້ ເຖົ້າເອີຍ ກິນເຂົ້າລ້າງໝອກລ້າງມືແລ້ວໄດ໋ ຕອນນີ້ໄດ໋ ທຸກຄົນເດ້. ບໍ່ທຳມະດາ ບໍ່ຄືຕອນນັ້ນນະໄດ໋. ເມຍບໍ່ຮູ້ຈຶ່ງຫຍິບຂຽງໄດ້ ໄດ້ຜົວຫຍິບ. ເວລາເຖົ້າ ມັນອົງໜ້າເຖົ້າ ເວລາຕົວເຈົ້ານັ້ນເດ້ເຖົ້າດອງ. ເວລາຕົວເຈົ້າ ຮັກທີ່ກໍຮັກ ເອົາໄວ້ນີ້ ເອົາໄວ້ນີ້. ນີ້ ລ້າງໝອກລ້າງມືເລີຍ ແຕ່ວ່າບໍ່ມີແພ ທຸກຄົນໄດ້ເຊັດຕາມມັນນັ້ນແຫຼະ. ເຊື່ອ ມີແຕ່ອ້າວ. ໂອ້ ເປັນຫຍັງບໍ່? ຜູ້ໃດມີແພ ຄືຂຶ້ນວຽງຈັນຝາກແພໃຫ້ໄດ້ເດີ. ໂອ້ ທຳໄມເນາະ? ແພງໄວ້ ແພງໄວ້ ສີ່ວ່າ. ກິນເຂົ້າກັບໄຂ່ມານີ້. ພໍໄຂ່ກິນແລ້ວຮຽບຮ້ອຍ. ມາກົງກົງເລັມບຸ ເອີ ນ້ອງ ທອດໄຂ່. ງານທຸກຄົນມາກິນເຂົ້າເດີ. ຄົນເອີຍ ກິນເຂົ້າເດີ ກິນກັບໄຂ່. ກິນກັບໄຂ່ໄປບໍ່ຢູ່. ນາງກໍຢາກວ່າເຂົາວ່າ ແມ່ນບໍ່? ມາເດີ ມັນແມ່ ມາຈັງບອຍ ຈັກມັນໜຶ່ງຈັງບອຍ ເລື່ອງນີ້ມັນຈັງບອຍ ຈັງເປັນຈັງ ຈັກກຳລັງຕຸ້ມບາງເຕີ ຂາດຈະໂມງ ອັນແລ້ວມາຈື່ແລ້ວວ່າເວນນັ້ນແອນ. ບັກງອດ ບັກງອດຫວານບໍ່? ບັກງອດ ລາວແລ້ວ ລາວແລ້ວ ອີຫຼານໝົດລາວຈາກບັກງອດເນາະ ເຮົາຊ່ຳບັກໜອງງອດເນາະ. ຫັ້ນ ຄັນວ່າແມງຟ້າວ ອັນ ແມງຟ້າວຂາດເກີມລະເດ້ງ. ແຕ່ແມງຄັນວ່າປະເພດນີ້ແຫຼະ ຕຸ່ມ ມັນມີນ້ຳໂອ້ແລ້ວເນາະ ຕໍ່ບັກໜອງງອດ ຕຸ່ມຫັ້ນເນາະ ກໍກິນບັງແຕ່ຄວາມໝາຍແຕ່ ຫັ້ນເນາະ ກໍກິນບັງແລ້ວເນາະ ເຮົາແຕ່ ແບບຫັ້ນງອດຫິ້ງແຕ່ ກໍຄືແມງຕຸ່ມເຈີຫັ້ນ ອາ ແລ້ວແມງຈັ່ງອັນຈັ່ງເຮົາໄດ້. ແທ້ໄປທັນປາມັນຈົນຈະເບີຍເລັບແບງອັນດຽວ ຈັ່ງໄງຂາດ ຂາດມັນຈົນ ເບິ່ງຊິຊອກ ຊອກເບິ່ງເດີ ຂາດແທ້ໆມັນຈົນ ຈະເບີຍຈັ່ງຕິເລັດມັນອັນນັ້ນ ຂອງໄປເທົ່າເອີຍ ຫຼາຍຈັ່ງຕິເລັດມັນອັນ ຂາດ ໄປເທົ່ານັ້ນຫຼາຍ ໄປເທົ່ານັ້ນຫຼາຍຄືແປຍາ ໄປເທົ່ານັ້ນຫຼາຍຄືແປມວຍ ຈະຕິເລັດ ຫາເຕັງເນີ້ຍ ເປົ້າກາມາໂຕ ບຽບມາລັງນັ້ນແຫຼະ ງິນລວມແມ່ງຊະ ບາຍອັນ ອັນນີ້ແຫຼະ ເອ ຫຼາຍອັນ ຫຼາຍອັນນຳ ໜ່ວຍອັນຊິວໆ ຢູ່ ແລ້ວເທົ່າແຕ່ທິນໂຊການອີເມ ຈັບມາເຫຼັ້ມແສນຫ້າແສນ ມັນທິນໂຊ ໂຊກາດ້ອຍນຳອີເມແລະດ້ວຍ ແຕ່ໄປເທົ່າຮຽນປະໂຫຍດດ້ວຍກາເຕີມດຽວ ມີຄອກດ້ວຍ ເພິ່ນເພີ່ມດ້ວຍອຽນ ຕິດອັນແທ້ກໍເນີ. ອໍ ຄັນນັ້ນແມ່ງປ້ອຍໃຊ້ໄດ້ກໍນ້ອງຫິ້ງຮອດເມນະວ່າ ຫັ້ນກໍປາມັນຕຸ່ນອັນນີ້ກໍວາງນຳຕັນນີ້ ໄມ່ມານະ. ອໍ ເລກກໍລອງດ້ວຍເບິ່ງ ຂໍປະເລກ ປະເລກກໍລອງດ້ວຍເບິ່ງ. ຈາກທິນໂຊດມີແມ່ປາປົນກອນມື້ນະ ກາດ້ອຍ ໄດ້ດ້ວຍນະ ເນາະ ເກີນມາແສນ ແສນປາຍກໍຕິດນະ ປາປົນກອນດຳກອນເນາະ. ໄດ້ດ້ວຍ ຫຍ້າໄປເທົ່ານີ້ກໍດຶງມາເອ ດ້ວຍພັດທະນາລ້ຽງເຈ້ອ້ອຍ ຄ່ອຍກ້າວຄ່ອຍຕີນີ້ແຫຼະ. ບໍ່ເຂົ້າໃຈຢ່າວ່າກັນເດີທຸກຄົນເດີ ບອກເຂົາ ໄດ້ເງິນມາແລ້ວໄປຫາຊື້ໄກ່ມາລ້ຽງທຸກຄົນນະ ລ້ຽງໄກ່ໄວ້ ຄ່ອຍກ້າວໄປເທື່ອລະໜ້ອຍ ແລະເຮົາບໍ່ມີ ຊິໃຫ້ມັນມີແຮງຄືເຂົາເປັນໄປບໍ່ໄດ້. ພູດກໍໜ້າເຈັບແມ່ກໍພູດກໍຄືແລ້ວ ເຈັບນີ້ນີ້ເຈັບທີ່ສະບາຍ. ບອກເຂົາຊື້ໄກ່ທຸກຄົນ ຊື້ໄກ່ມາລ້ຽງຢູ່ເຮືອນນີ້ແຫຼະ ມັນງາມໃນດິນແຖວນີ້ ລ້ຽງໄກ່ຄັກ.